ສະບາຍດີ ສະບາຍດີພີ່ນ້ອງ ມື້ນີ້ກໍມາທ່ຽວປ່າເນາະ ເລາະພູພະນັງຫາເກັບໜໍ່ເຫ້ຍເນາະ ມາເຮັດໜໍ່ໄມ້ສົ້ມໄວ້ກິນເນາະ. ສະນັ້ນເປັນຈັ່ງໃດ ເປັນຈັ່ງໃດ ມາເລາະນຳກັນເບິ່ງເນາະ ວ່າມັນຊິໄດ້ຫຼືບໍ່ໄດ້ເນາະ. ໂອ້ໂຫ ມີໜໍ່ໄມ້ນຳ ເຮົາກໍບໍ່ໄດ້ຍ່າງໄກເດ້ນີ້ເນາະ ກຳລັງມາຫາຄັ້ງແລກເນາະ ບໍ່ເຄີຍຫາໜໍ່ເຫ້ຍຈັກເທື່ອ. ໂອເຄເນາະ ພີ່ນ້ອງ ແລ້ວກໍໄວ້ຢູ່ເຮືອນນີ້ເປັນສະບາຍ ບໍ່ໄດ້ໄປໃສ. ບໍ່ ມັນກໍເອົາເຈຍ. ເອົາໃສ່ຖົງເນາະ. ໂອ້ ພວກເອື້ອຍເພິ່ນໄປໄວເວີຍ. ກິນ ກິນ ກິນ. ໂອ້ໂຫ ມີລຳທານຢູ່ ນ້ຳເຢັນໆ ພີ່ນ້ອງເອີຍ ເປັນຕາຢາກອາບຂະໜາດ. ມາທ່ຽວນີ້ ໂອ້ ບໍ່ຜິດຫວັງເລີຍ ທັງໄດ້ໜໍ່ ແລ້ວກໍທັງໄດ້ສຳຜັດທຳມະຊາດແບບຈຸໃຈເລີຍ ເຢັນໆ. ເມື່ອຍບໍ່? ຮ້ອນ. ຮ້ອນຫຼາຍ. ເຮົາກະເດີນທາງກັນຕໍ່ເນາະ ເພື່ອຈະເມືອແລ້ວເນາະ ເພາະວ່າກະຄ່ອຍຄ່ຳແດ່ແລ້ວເດ້ ເລາະຂຶ້ນຕີນພູແລ້ວບັດນີ້ເນາະ ເລາະນຳຫ້ວຍແລ້ວກໍຂຶ້ນພູ ຂຶ້ນໄປໃສ່ບ່ອນເຮົາຈອດລົດໄວ້ຢູ່ເທິງນີ້. ໂອ້ ໄມ້ເຫ້ຍມີແຕ່ລຳງາມໆ ພີ່ນ້ອງເອີຍ. ສ່ວນຫຼາຍພວກໄທບ້ານຈຸເຂົາເຈົ້າຈະໄປຕັດເອົານີ້ແຫຼະໄປເຮັດສານຕິບເຂົ້າເນາະ. ສ່ວນຫຼາຍເຂົາເອົາໄປສານຕິບເຂົ້າ ຫຼືເຂົາເອົາໄປສານເຄື່ອງໃຊ້ໃນຊີວິດປະຈຳວັນຂອງຄົນລາວເຮົາເນາະ. ໃຫ້ໄປເອົາເມຍຢູ່ອຸດົມຊອກອຸດົມໄຊນີ້ແລ້ວແຫຼະ ໄປນຳເຂົາບໍ່ໄດ້ແລ້ວ. ຈະມາຫາໜໍ່ຢູ່ພູພະນັງຍັງບໍ່ແຫ້ງ. ຮອດແລ້ວ ຮອດແລ້ວ ມາເຖິງພຽງແລ້ວ. ເຮົາຂໍຂອບມຸກຂອບໃຈເນາະ ນຳທ່ານຜູ້ຊົມທີ່ດູມາແຕ່ຕົ້ນຈົນຈົບເນາະ. ຕອນນີ້ກໍຂຶ້ນຮອດບ່ອນທົ່ງພຽງ ບ່ອນເຮົາໄວ້ລົດແລ້ວເນາະ. ສະນັ້ນກໍຂໍຂອບມຸກຂອບໃຈທີ່ຕິດຕາມເນາະ. ບາຍບາຍເນາະ.